ໂອ້ໂຫ ໂອ້ໂຫ ໂອ້ໂຫ. Fish. ອ່ະ ບາດນີ້ເຮົາຊິເກືອ ນີ້ ກຳບັກໃຫຍ່ໆ. ອຸ້ຍ ມັນປາສີລາຍໆກໍມີ ນັ້ນເດີ. ຈຶບ ຈຶບ ຈຶບ. ແຕ່ລະເບື້ອງກໍຫຼາຍຄືກັນຫັ້ນແຫຼະ. ຫຼັງຈາກເກືອປາແລ້ວ ເຮົາຊິໄປໃສ່ບາດຜ້າປ່າລອຍຟ້າ. ແລ້ວມາປ່ອນບາດຜ້າປ່າລອຍຟ້າເນາະ. ສາທຸ ຜ້າປ່າລອຍຟ້າເດີ. ປ່ອນເລີຍ. ຫຼັງຈາກປ່ອນຜ້າປ່າລອຍຟ້າແລ້ວ ເຮົາກະມາເບິ່ງທາງເບື້ອງນີ້ເນາະ ມີພະພຸດທະຮູບອົງໃຫຍ່ ທີ່ເພິ່ນສ້າງໜ້າຈະຍັງບໍ່ສຳເລັດ 100% ເນາະ. ພະພຸດທະຮູບໜ້າຈະແລ້ວແລ້ວ ແຕ່ວ່າທາງລຸ່ມເນາະ ເປັນຂັ້ນໄດ ເປັນບ່ອນອ້ອມໆທາງລຸ່ມຍັງບໍ່ທັນແລ້ວເນາະ. ຖ້າເພິ່ນສ້າງແລ້ວກະຄືຊິງາມຫຼາຍເນາະ. ກະຢ່າລືມເດີທຸກຄົນເນາະ ມາເກືອປາແລ້ວ ແລ້ວກະມາເຮັດບຸນພ້ອມເນາະ ຖວາຍວັດຖຸປັດໄຈເນາະ ໃຫ້ເພິ່ນສ້າງໃຫ້ສຳເລັດເນາະ. ກະຈະເປັນບ່ອນກາບໄຫວ້ບູຊາຂອງພວກເຮົາຕໍ່ໆໄປແຫຼະເນາະ.